ການຕີຕາຂອງທາດລະລາຍອາຊິດຄລໍລົວ 0.1 ໂມນຕໍ່ເດຊິແມັດຊາມ ຈຳນວນ 50 ຊັງຕີແມັດຊາມ ກັບທາດລະລາຍນາຕີໄຮໂດຣອກຊິດ 0.1 ໂມນຕໍ່ເດຊິແມັດຊາມ ເມື່ອເຕີມນາຕີໄຮໂດຣອກຊິດລົງໄປໄດ້ 45 ຊັງຕີແມັດຊາມ ຈົ່ງຊອກຫາ pH ຂອງທາດລະລາຍຈະເປັນເທົ່າໃດ? ລັອກ 5.3 ເທົ່າກັບ 0.7243 ແກ້. ອາຊິດຄລໍລົວປະຕິກິລິຍາກັບນາຕີໄຮໂດຣອກຊິດ ໄດ້ນາຕີຄລໍລົວປະຕິກິລິຍາກັບນ້ຳ. ຈຳນວນໂມນຂອງອາຊິດຄລໍລົວ 0.1 ໂມນຕໍ່ເດຊິແມັດຊາມ ຈຳນວນ 50 ຊັງຕີແມັດຊາມ ແມ່ນເທົ່າກັບ 5.0 ຄູນ 10 ກຳລັງລົບ 3 ໂມນ. ຈຳນວນໂມນຂອງນາຕີໄຮໂດຣອກຊິດ 0.1 ໂມນຕໍ່ເດຊິແມັດຊາມ ຈຳນວນ 45 ຊັງຕີແມັດຊາມ ແມ່ນ 5.0 ຄູນ 10 ກຳລັງລົບ 4 ໂມນ. ຈາກສົມຜົນທາດທັງສອງເກີດປະຕິກິລິຍາພໍດີດ້ວຍຈຳນວນໂມນທີ່ເທົ່າກັນ. ຈຳນວນໂມນຂອງອາຊິດຄລໍລົວທີ່ເຫຼືອເທົ່າກັບ 5.0 ຄູນ 10 ກຳລັງລົບ 3 ລົບ 4.5 ຄູນ 10 ກຳລັງລົບ 3 ເທົ່າກັບ 5.0 ຄູນ 10 ກຳລັງລົບ 4 ໂມນ. ດັ່ງນັ້ນ ທາດລະລາຍປະສົມ 95 ເປີເຊັນ ຊັງຕີແມັດຊາມ ມີອາຊິດຄລໍລົວ 5.0 ຄູນ 10 ກຳລັງລົບ 4 ໂມນ. ຄວາມເຂັ້ມຂຸ້ນຂອງທາດລະລາຍເທົ່າກັບອາຊິດຄລໍລົວ 5.3 ຄູນ 10 ກຳລັງລົບ 3 ໂມນຕໍ່ເດຊິແມັດຊາມ. ເນື່ອງຈາກອາຊິດເປັນອາຊິດແຮງ ຈະແຕກຕົວເປັນອີອົງໄດ້ໝົດ, ດັ່ງນັ້ນ ໃນທາດລະລາຍຈະມີທາດຮາໂລແຊນ 5.3 ຄູນ 10 ກຳລັງລົບ 3 ໂມນຕໍ່ເດຊິແມັດຊາມ. ສະນັ້ນ ເຮົາຈະມາຊອກຫາ pH ເທົ່າກັບ ລົບລັອກຂອງຜົນທາດຮາໂລແຊນ. ຈະໄດ້ pH ເທົ່າກັບລົບລັອກຄູນກັບ 5.3 ຄູນ 10 ກຳລັງລົບ 3 ເຮົາຈະໃຊ້ສູດລັອກ A ຄູນ x ຄູນ y ເທົ່າກັບລັອກ A x ຄູນ x ບວກລັອກ A ຄູນ y ໃນການຂະຫຍາຍຮູບພົດເພື່ອຄິດໄລ່. ສະນັ້ນເຮົາຈະແທນໄດ້ລົບຜົນລັອກ 10 ຄູນກັບ 5.3 ບວກລັອກ 10 ຄູນກັບ 10 ກຳລັງລົບ 3 ຈາກນັ້ນ ປ່ຽນທົດສະນິຍົມໃຫ້ຢູ່ໃນຮູບເສດສ່ວນ ກໍຄືວ່າລົບລັອກ 10 ຄູນກັບ 5.3 ສ່ວນ 10 ບວກລັອກ 10 ຄູນກັບ 10 ກຳລັງລົບ 3. ເຊິ່ງເຮົາຈະໃຊ້ສູດລັອກ A ຄູນ A ກຳລັງ x ເທົ່າກັບ x ເພື່ອລົດໃຫ້ມັນນ້ອຍຂອງຮູບ ໃນຮູບແບບຂອງສົມຜົນ. ເຊິ່ງເຮົາຈະໄດ້ລົບລັອກ 10 ຄູນກັບ 5.3 ຄູນ 10 ລົບ 3. ຈາກນັ້ນ ເຮົາຈະໃຊ້ສູດ ລົບ a ຄູນກັບ a ກຳລັງ x ເທົ່າກັບ x ຄູນລົບ a ເທົ່າກັບລົບ 3 ລົບ 10 ຄູນ 10. ເຊິ່ງລັອກທີ່ມີຄ່າຖານ ແລະ ເລກຫຼັງລົບເທົ່າກັນຈະມີຄ່າເປັນ 1. ສະນັ້ນ ລົບ 20 ຄູນ ໃນການຄິດໄລ່ ເຮົາຈະໃຊ້ລັອກ a ເພື່ອຂະຫຍາຍພົດ ຄູນກັບ x ສ່ວນ y ເທົ່າກັບລັອກ a ຄູນ x ລົບລັອກ a ຄູນ y. ເຊິ່ງເຮົາແທນຄ່າໃສ່ຈະໄດ້ລົບລັອກ 10 ຄູນກັບ 53 ລົບລັອກ 10 ຄູນກັບ 10 ລົບ 3. ຈາກນັ້ນຈະໄດ້ລົບລັອກ 10 ຄູນ 53 ລົບ 1 ລົບ 3 ເພາະໂລກາລິດທີ່ມີຄ່າຖານ ແລະ ເລກຫຼັງໂລກາລິດທີ່ເທົ່າກັນຈະມີຄ່າເປັນ 1. ນັ້ນ ສະນັ້ນຈະໄດ້ລົບລັອກ 10 ຄູນກັບ 53 ລົບ 4 ເຊິ່ງເຮົາຄຳນວນຈາກເຄື່ອງໝາຍລົບອອກມາຈາກຕົວຮ່ວມຂອງລົບ ລົບຄູນບວກຈະເທົ່າກັບລົບ ເຊິ່ງ 1 ລົບ 3 ຈະເທົ່າກັບ 4 ຈະເທົ່າກັບລົບ ດັ່ງນັ້ນຈະເທົ່າກັບລົບ 4. ຈາກການຄິດໄລ່ລັອກ ໃນເມື່ອມີເຄື່ອງໝາຍລົບຢູ່ໜ້າວົງເລັບ, ເມື່ອຖອດວົງເລັບໃຫ້ຄູນເຄື່ອງໝາຍລົບເຂົ້າໄປກັບເຄື່ອງໝາຍໜ້າເລກທີ່ຢູ່ໃນວົງເລັບດ້ວຍ, ເຊັ່ນວ່າ ລັອກ 10 ຄູນກັບ 53 ຈະໄດ້ບວກ 4 ເທົ່າກັບ 2.27572. ເນື່ອງຈາກວ່າກ່ອນການຕີຕາທາດລະລາຍອາຊິດ, ອາຊິດຄລໍລົວມີທາດຮາຍໂດຣເຊນ 1.0 ຄູນ 10 ກຳລັງລົບ 1 ໂມນຕໍ່ເດຊິແມັດ 3 ນັ້ນຄືທາດລະລາຍເລີ່ມຕົ້ນມີ pH ເທົ່າກັບ 1. ດັ່ງນັ້ນ pH ຂອງທາດລະລາຍຫຼັງຕີຕາຈະສູງກວ່າ pH ຂອງທາດລະລາຍເລີ່ມຕົ້ນ ເທົ່າກັບ 2.3 ລົບ 1.0 ເທົ່າກັບ 1.3. 2.2 ລົບ 1.0 ເທົ່າກັບ 1.1. 1.3.